ເປີດຂະບວນການຄຳນັບຮັບຕ້ອນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ພາຍໃຕ້ຄຳຂວັນຍົກສູງບົດບາດການນຳພາຂອງພັກ, ພັດທະນາວຽກງານສື່ມວນຊົນໄປສູ່ຄຸນນະພາບໃໝ່ຢ່າງແຂງແຮງ. ສຳລັບງານເປີດຂະບວນການຄຳນັບຮັບຕ້ອນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ໂດຍການເປີດງານຂອງປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ມອນໄຊ ລາວມົວຊົງ ຮອງປະທານສະພາແຫ່ງຊາດ, ທ່ານ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ທ່ານ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ກ່າວວ່າ ເພື່ອປຸກລະດົມ ແລະ ສ້າງຂະບວນການອັນຟົດຟື້ນ, ກວ້າງຂວາງ ແລະ ມີເນື້ອໃນການເມືອງທີ່ເລິກເຊິ່ງໃນທົ່ວສັງຄົມ ແລະ ເພື່ອເປັນການຄຳນັບຮັບຕ້ອນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນສູງສຸດ ເພື່ອສ່ອງແສງ ແລະ ຈາລຶກເຖິງຄຸນງາມຄວາມດີ, ບົດບາດການນຳພາອັນສະຫຼາດສ່ອງໃສຂອງພັກ ຕໍ່ກັບວຽກງານສື່ມວນຊົນລາວ ຕະຫຼອດໄລຍະ 76 ປີທີ່ຜ່ານມາ, ໄດ້ເຮັດໜ້າທີ່ເປັນແນວໜ້າອັນແຫຼມຄົມໃນການປົກປັກຮັກສາຮາກຖານແນວຄິດອຸດົມການຂອງຊາດ ແລະ ເພື່ອສ້າງຄວາມຮັບຮູ້ຄວາມເຂົ້າໃຈ ແລະ ຍົກສູງຄວາມຮັບຜິດຊອບຂອງສັງຄົມ, ໂດຍສະເພາະກໍແມ່ນຊາວໜຸ່ມຄົນຮຸ່ນໃໝ່ ໃຫ້ກາຍເປັນນັກສື່ສານທີ່ມີຄຸນນະພາບ, ນຳໃຊ້ສື່ສັງຄົມອອນລາຍຢ່າງສ້າງສັນ, ຖືກຕ້ອງຕາມລະບຽບກົດໝາຍ ແລະ ເພື່ອພ້ອມກັນປົກປ້ອງຜົນປະໂຫຍດລວມຂອງຊາດ. ແລະ ມາຮອດປັດຈຸບັນ, ໂລກຂອງພວກເຮົາແມ່ນໄດ້ກ້າວເຂົ້າສູ່ຍຸກດິຈິຕອນ ແລະ ເທັກໂນໂລຊີປັນຍາປະດິດ AI ຢ່າງເຕັມຕົວ. ວຽກງານສື່ມວນຊົນກໍມີຄວາມຈຳເປັນຕ້ອງໄດ້ມີການຫັນປ່ຽນຢ່າງແຂງແຮງ ເພື່ອໃຫ້ທັນກັບຍຸກສະໄໝ, ດັ່ງຄຳຂວັນຂອງການຈັດງານໃນຄັ້ງນີ້ທີ່ວ່າ ເພີ່ມທະວີບົດບາດນຳພາຂອງພັກ, ພັດທະນາວຽກງານສື່ມວນຊົນ ຫັນໄປສູ່ຄຸນນະພາບໃໝ່ຢ່າງແຂງແຮງ. ບໍ່ແມ່ນຄຳຂວັນທາງຮູບການ, ແຕ່ວ່າແມ່ນຄວາມຮຽກຮ້ອງຕ້ອງການທາງການເມືອງອັນເປັນຈິງຕໍ່ກັບທຸກຂັ້ນ, ທຸກພາກສ່ວນ ແລະ ທຸກສື່. ພ້ອມກັນນັ້ນ, ການພັດທະນາວຽກງານສື່ມວນຊົນໃຫ້ຫັນປ່ຽນເຂົ້າສູ່ຄຸນນະພາບໃໝ່ ກໍແມ່ນການກຳນົດທິດທາງໃຫ້ຈະແຈ້ງວ່າ ວຽກງານສື່ມວນຊົນຕ້ອງພັດທະນາທາງດ້ານເນື້ອໃນ, ຮູບການ, ວິທີການນຳສະເໜີ, ການຈັດຕັ້ງປະຕິບັດ ແລະ ຄຸນນະພາບຂອງຖັນແຖວ. ນີ້ຄືສິ່ງທີ່ທ້າທາຍ ແລະ ກາລະໂອກາດທີ່ພວກເຮົາທຸກພາກສ່ວນ, ໂດຍສະເພາະກໍແມ່ນຊາວໜຸ່ມ, ຄົນຮຸ່ນໃໝ່ ແລະ ນັກສື່ສານມວນຊົນ ຕ້ອງໄດ້ບຸກບືນຂຶ້ນ ເພື່ອເປັນການຍົກລະດັບຄວາມຮູ້, ພັດທະນາການເລົ່າເລື່ອງ, ລວມໄປເຖິງການນຳໃຊ້ເຕັກໂນໂລຊີໃຫ້ເກີດປະໂຫຍດສູງສຸດໃນການປົກປ້ອງຊາດ ແລະ ສ້າງສັນທາງສັງຄົມ. ໃນງານຄັ້ງນີ້, ທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຮູ້ວ່າ ສື່ມວນຊົນລາວບໍ່ພຽງແຕ່ແມ່ນການນຳສະເໜີຂໍ້ມູນຂ່າວສານ ຫຼື ລາຍງານຂ່າວ ເພື່ອໃຫ້ມວນຊົນຢູ່ໃນສັງຄົມໄດ້ຮັບຮູ້ເທົ່ານັ້ນ, ແຕ່ສື່ມວນຊົນຍັງເປັນເວທີໃນການຖະແຫຼງຂ່າວໜຶ່ງ, ມີບົດບາດສຳຄັນໃນການປະກອບສ່ວນເຂົ້າໃນພາລະກິດຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເປັນເຄື່ອງມື, ເປັນກະບອກສຽງອັນແຫຼມຄົມຂອງອົງການຈັດຕັ້ງພັກລັດ ແລະ ສັງຄົມ ໃນການໂຄສະນາສຶກສາອົບຮົມແນວທາງຂອງພັກ, ລະບຽບກົດໝາຍຂອງລັດ, ປຸກລະດົມທົ່ວປວງຊົນໃຫ້ມີນ້ຳໃຈຮັກຊາດ, ຮັກລະບອບໃໝ່, ໂດຍການສະໜອງຂໍ້ມູນຂ່າວສານທາງດ້ານການເມືອງ, ເສດຖະກິດ, ສັງຄົມ, ວິທະຍາສາດ, ເຕັກໂນໂລຊີ, ສາລະຄວາມຮູ້, ຄວາມບັນເທີງໃຫ້ແກ່ສັງຄົມ, ປະກອບສ່ວນຕ້ານປາກົດການຫຍໍ້ທໍ້ໃນສັງຄົມ ແລະ ຕີຖອຍທຸກຖ້ອຍຄຳທີ່ບິດເບືອນຄວາມຈິງ, ເປັນເວທີໃນການເສີມຂະຫຍາຍປະຊາທິປະໄຕ ແລະ ເປັນສິດເຈົ້າຂອງປະເທດຊາດຂອງປະຊາຊົນລາວບັນດາເຜົ່າ. ແລະ ຕະຫຼອດໄລຍະ 76 ປີທີ່ຜ່ານມາ, ພາຍໃຕ້ການນຳພາໂດຍກົງຂອງພັກ, ການຄຸ້ມຄອງຢ່າງໃກ້ຊິດຂອງລັດ, ການສະໜັບສະໜູນຂອງປະຊາຊົນບັນດາເຜົ່າ ແລະ ການຊ່ວຍເຫຼືອຈາກປະເທດເພື່ອນມິດຍຸດທະສາດ ແລະ ອົງການຈັດຕັ້ງສາກົນອື່ນໆ, ຂະແໜງການຖະແຫຼງຂ່າວ, ສື່ມວນຊົນ ແລະ ພິມຈຳໜ່າຍ ໄດ້ຮັບການພັດທະນາ ແລະ ມີຄວາມກ້າວໜ້າ, ເຕີບໃຫຍ່ ແລະ ເຂັ້ມແຂງຢ່າງບໍ່ຢຸດຢັ້ງ. ປະກອບສ່ວນເຂົ້າໃນການໂຄສະນາເຜີຍແຜ່ການເຄື່ອນໄຫວວຽກງານການຕ່າງປະເທດ, ເຊື່ອມໂຍງກັບພາກພື້ນ ແລະ ສາກົນ, ປະສົບຜົນສຳເລັດຢ່າງສະຫງ່າງາມ, ເຊິ່ງໄດ້ເຮັດໃຫ້ຖານະບົດບາດ ແລະ ຊື່ສຽງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພົ້ນເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ມາຮອດປັດຈຸບັນ, ວຽກງານຖະແຫຼງຂ່າວສື່ມວນຊົນແມ່ນໄດ້ສືບຕໍ່ເຕີບໃຫຍ່ຂະຫຍາຍຕົວ ທ່າມກາງສິ່ງທ້າທາຍທົດສອບນານາປະການ. ອັນທີ່ພົ້ນເດັ່ນກໍແມ່ນໄດ້ມີການປັບປ່ຽນຮູບແບບຂອງການເຜີຍແຜ່ຂໍ້ມູນຂ່າວສານຜ່ານລະບົບອອນລາຍ ເພື່ອກະຈາຍຂໍ້ມູນໃຫ້ແກ່ສັງຄົມໄດ້ຮັບຮູ້ຢ່າງທົ່ວເຖິງ, ທັງຮັບປະກັນໄດ້ຄວາມຖືກຕ້ອງ, ວ່ອງໄວ ແລະ ຊັດເຈນ.